ພ້ອມຫຼືຍັງ? ພ້ອມແລ້ວ. ແມ່ນບໍ່ນ້ອງເຈົ້າ? ແມ່ນບໍ່? ໄປຢູ່ ໂອ້ຍ ອ້າຍເອີຍ ໄປເນາະ ນ້ອງກໍເອົາຊີວິດລອດກໍ ຄົນເມຍບໍ່ເຄີຍປະຈັກເທື່ອເນາະ ຄົນບໍ່ເຄີຍປະເມຍຈັກເທື່ອ ໄຫ້ເລາະລອງຢູ່ແທ້ນີ້ແຫຼະ. ບໍ່ໄດ້ເຫັນໜ້າກັນ. ສະບາຍດີພີ່ນ້ອງ ໃນຄລິບນີ້ຊິໄປເຮັດພາລະກິດຕາມຫາຍາດຊ່ວຍ FC ອີກແລ້ວພີ່ນ້ອງ. ພໍດີວ່າມີ FC ຄົນລາວນີ້ແຫຼະ ໄປເຮັດງານຢູ່ໄທຫຼາຍປີແລ້ວບໍ່ໄດ້ກັບມາບ້ານ ຕິດຕໍ່ມາຫາທີມງານ ເນື່ອງຈາກວ່າຢູ່ບ້ານດົງບູນຄືກັນ ແລ້ວກໍເຮືອນໃກ້ໆກັນກັບເຂດກ່ອນນັ້ນເນາະ ເພິ່ນນັ້ນຢາກໃຫ້ຊ່ວຍຕາມຫາອ້າຍໃຫ້ແດ່ ເຊິ່ງແມ່ຂອງເຮົາ ເອື້ອຍແຕ້ຫັ້ນນະ ເປັນລູກແມ່ນາ ເອື້ອຍແຕ້ຫັ້ນເປັນລູກແມ່ນາລາວເນາະ. ດຽວລາວຕິດຕໍ່ມາ ເພິ່ນນີ້ຊື່ວັນ ຢາກໃຫ້ຕາມຕິດຕໍ່ອ້າຍໃຫ້ແດ່ ອ້າຍຢູ່ບ້ານດົງບູນ ເພິ່ນຊື່ວີ ເມຍຊື່ຄົງ ບ້ານກໍຢູ່ໃກ້ກັນກັບສາວແຕ້ນັ້ນລະ. ສາວແຕ້ນັ້ນເພິ່ນເປັນລູກແມ່ນາຂອງອ້າຍນີ້ ລະຄືພໍ່ອ້າຍນັ້ນເພິ່ນຊື່ພໍ່ໃບ ສ່ວນອ້າຍຜູ້ຕິດຕໍ່ຊື່ວັນ ໃຫ້ນ້ອງຂ່າວໃຫ້ແດ່ ສາວແຕ້ເພິ່ນຊິຮູ້ຢູ່ດອກ ຂອບຄຸນລ່ວງໜ້າ. ອັນນີ້ກໍຄືຜູ້ທີ່ຕິດຕໍ່ມາ ຊື່ຫຍັງກໍເນາະນີ້ ລືມອີກແລ້ວ ເຈົ້າເພິ່ນຊື່ຫຍັງກັນນີ້? ຊື່ວັນຕິດຕໍ່ມາ ບໍ່ ຍັງບໍ່ເຂົ້າໃຈ. ເອີ ແມ່ນແຫຼະ ຜູ້ທີ່ຕິດຕໍ່ມານີ້ຊື່ວັນເນາະ ຢາກຕາມຫາອ້າຍເພິ່ນຊື່ວີເນາະ ເມຍຂອງຜູ້ຊື່ວີນີ້ຊື່ຄົງ. ຫຼັງຈາກນັ້ນທິບກໍສືບຂ່າວຫາເນາະ ຈຶ່ງໄດ້ຮູ້ວ່າເພິ່ນບໍ່ໄດ້ຢູ່ບ້ານດົງບູນແລ້ວ ເພິ່ນມາຢູ່ບ້ານໂນນສະຫວ່າງນີ້ແຫຼະພີ່ນ້ອງ ໂຊນຂຶ້ນໄປທາງແວ່ບ້ານຄຳປາແໜນີ້ນະ ບ້ານເທິງເນາະ ບ້ານ ບໍ່ຮູ້ວ່າເຂົາເອີ້ນບ້ານຫຍັງໂຕນີ້ຫະ ມັນເປັນບ້ານຂະຫຍາຍໃໝ່ຕໍ່ໆອອກໄປນະ ລວມກັບໂນນສະຫວ່າງບ້ານເຮົາຄືກັນບໍ່? ກໍແມ່ນ ເພາະວ່າຕາມທາງໄປເປັນໂນນສະຫວ່າງເດ້. ນີ້ລະພີ່ນ້ອງ ຢູ່ບ້ານເໜືອເນາະ ແຕ່ວ່າກໍຊິນອກໆອອກໄປ ໃກ້ບ່ອນທີ່ຖ່າຍແມ່ເຖົ້າໄປອີກຫັ້ນນະພີ່ນ້ອງ. ດຽວເຮົາຊິໄປຕາມເບິ່ງວ່າຊິເຈີຫຼືບໍ່ເຈີເນາະ. ແລ້ວກະອ້າຍຂອງເພິ່ນນີ້ກະໄດ້ແຍກຍ້າຍກັນກັບເມຍແລ້ວເດ້ ເພິ່ນໄດ້ປະກັນແລ້ວ. ສ່ວນນ້ອງຊາຍຄົນທີ່ໄດ້ຕິດຕໍ່ມານີ້ນະ ເພິ່ນໄປໄທຕັ້ງແຕ່ທີ່ບໍ່ທັນໄດ້ເກີດ ໄປຕັ້ງແຕ່ ພ.ສ. 2533 ປະມານ 37 ປີທີ່ແລ້ວພີ່ນ້ອງ ທີ່ເກີດຍັງບໍ່ທັນເລີຍ ໄປຕັ້ງແຕ່ທີ່ບໍ່ທັນເກີດ ຄັນຊິເວົ້າເນາະ. ໄປ ດຽວເຮົາຊິໄປຕາມໃຫ້ວ່າຊິເຈີຫຼືບໍ່ເຈີ. ຕອນນີ້ກະເດີນທາງມາຮອດບ້ານເໜືອແຫຼະ ແຕ່ຍັງບໍ່ຮອດບ້ານລາວ. ເຫັນໃນຄລິບກ່ອນ FC ຖາມວ່າ ແມ່ເຖົ້ານະ ເພິ່ນຢູ່ບ້ານໃດ? ແມ່ເຖົ້າເຟືອງ ອາຍຸ 104 ປີ. ເພິ່ນນະເປັນຄົນບ້ານເມືອງພອງເດີພີ່ນ້ອງ ເມືອງພອງ ເມືອງຊົນນະບູລີ ແຂວງສະຫວັນນະເຂດ. ແຕ່ວ່າປັດຈຸບັນນີ້ເພິ່ນມາຢູ່ກັບລູກຂອງເພິ່ນ ເຊິ່ງເປັນແມ່ຂອງໝູ່ທິບ ຢູ່ບ້ານໂນນສະຫວ່າງ ເມືອງຊົນນະບູລີ ແຂວງສະຫວັນນະເຂດເດ້. ແຖວເຮືອນເພິ່ນຢູ່ກັບບ່ອນລົດຈັກທາງໜ້າແຫຼະ. ອັນນີ້ແມ່ນບ່ອນແມ່ເຖົ້າເພິ່ນຢູ່ເດີ. ກໍບໍ່ແນ່ໃຈວ່າເຮືອນຫຼັງໃດເດ້ພີ່ນ້ອງ ແມ່ນເຮືອນຫຼັງນີ້ບໍ່? ເພາະວ່າອ້າຍຂອງເພິ່ນນີ້ເລີກກັບເມຍເກົ່າ ແລ້ວເພິ່ນມາແຕ່ງງານມີເມຍໃໝ່ ຄືຈັ່ງວ່າ ແມ່ນເຮືອນຫຼັງນີ້ບໍ່? ມີຄົນຢູ່. ເອີ ມີບໍ່? ສະບາຍດີ ຂໍຖາມແດ່ ອັນນີ້ເຮືອນອັນພໍ່ວີບໍ່? ແມ່ນເຮືອນພໍ່ວີບໍ່? ແມ່ນບໍ່? ລາວມາເມຍໃໝ່ຫະບໍ່? ແມ່ນ. ລາວເປັນລູກລາວບໍ່? ບໍ່ ລາວບໍ່ຢູ່ເດ້. ລາວໄປໃສ? ລາວອອກນາ. ເອົາ ນາຢູ່ໃສບັດນີ້? ຢູ່ກອງຫຍ້າພຸ້ນ. ນາຢູ່ກອງຫຍ້ານີ້ຢູ່ແຖວໃດ? ທາງເສຫັກພຸ້ນເດ້. ຕາຍ. ອັນເຂົາບອກຈະມາພີ້ບໍ່? ແມ່ນ. ລາວຢູ່ ລາວຍັງບໍ່ໄດ້ມາ. ເອົາ ລາວມາຈັກໂມງ? ຈັກວ່າເດີ ເຂົາບໍ່ຄ່ຳເນາະ ອັນ ເຂົາບໍ່ຄ່ຳພຸ້ນລາວມາ. ບໍ່ມີເບີລາວບໍ່? ບໍ່ມີເບີລາວບໍ່? ບໍ່ ບໍ່ໄດ້ມີໂທລະສັບ ລາວບໍ່ມີໂທລະສັບ. ເອີ ປະມານຈັກໂມງລາວມາ? ກໍກະບໍ່ໄດ້ເດີ. ບໍ່ ແຕ່ຊາດແຕ່ເກົ່າຫັ້ນນະ. ລາວເພິ່ງໄປມື້ນີ້ເດ້. ແຕ່ລະມື້ບໍ່ໄປ ເຂົາໄປມື້ນີ້. ແຕ່ມື້ຊືນນີ້ ມື້ວານນີ້ກໍບໍ່ໄດ້ໄປ ມື້ວານ. ເອີ ເພິ່ນໄປລ້ຽງງົວລ້ຽງຫຍັງບໍ່ ຫຼືວ່າໄປຫຍັງ? ບໍ່ນະ ອອກນາກັບແມ່ຕູ້. ເອີ ເສຫັກພຸ້ນເນາະ ມັນກໍໄກເດ້ເນາະ. ລົດເຮົາໄປບໍ່ໄດ້ດອກ. ກາຍບ່ອນເຂົາເຍືອງອັນນັ້ນໄປອີກເນາະ. ແລ້ວຄືຊິຫັກຫັ້ນເດ້. ບໍ່ຈັກ. ມື້ແລງພຸ້ນແຫຼະຈັ່ງວ່າໃໝ່. ເອີ ຈະເປັນລູກລາວຫວາ? ບໍ່ແມ່ນ. ອັນນະ ຂ້ອຍກໍບໍ່ຢາກໃຫ້ເຈົ້າບອກກ່ອນຫັ້ນນະ ພີ່ນ້ອງລາວຕິດຕໍ່ມາ. ຄັນລາວຮູ້ລາວຊິບໍ່ຕື່ນເຕັ້ນ. ຈະພໍເຂົາບອກ ບໍ່ໄດ້ມາອີກຮອບໜຶ່ງເລີຍ ເພາະເຮົາກໍບໍ່ໝັ້ນໃຈ. ໂອເຄ ດຽວແລງໆຊິມາ. ສະບາຍດີພໍ່ ພໍ່ວີເນາະ. ຖອດໝວກໄດ້ບໍ່? ເຈົ້າຊິບໍ່ເຫັນນ້ຳຕາ. ເຈົ້າມີພີ່ນ້ອງຈັກຄົນ? ຂ້ອຍນີ້? ແມ່ນ. ສອງ. ເຈົ້າຊື່ຫຍັງເກາະ? ຊື່ວີ. ນ້ອງເຈົ້າບໍ່? ພີ່ ອ້າຍເຈົ້າ? ອ້າຍກໍຢູ່ປາກຊ່ອງ. ເອົາ ມີແຕ່ສອງຄົນບໍ່? ຄົນຫົກຄົນພຸ້ນນ້ອງຂ້ອຍ. ເຈົ້າມີນ້ອງຊື່ວັນບໍ່? ລາວຢູ່ໃສ? ວັນ ແມ່ນ ວັນ ແລ້ວກໍໄພ. ຜູ້ໃດໄປໄທຊະ? ດູໄປໄທຕັ້ງແຕ່ນ້ອຍໆພຸ້ນ ຈົນບໍ່ໄດ້ເຫັນກັນ. ຜູ້ໃດບໍ່ເຫັນຫະ? ຊື່ວັນ. ເຈົ້າເຄີຍຕາມຫາລາວຢູ່ບໍ່? ບໍ່ໄດ້ໄປເລີຍ. ເຈົ້າບໍ່ໄດ້ຄິດຮອດລາວບໍ່? ກໍຄິດຮອດຫັ້ນແຫຼະວ່ານ້ອງ ນ້ອງກັນເນາະ. ບໍ່ເຫັນຈັກປີແລ້ວ? ໂອ້ຍ ຕັ້ງແຕ່ເຫິງແລ້ວ. ແຕ່ເຫິງແລ້ວ. ຕັ້ງແຕ່ຂ້ອຍເອົາເມຍມັນກໍ 20 ກວ່າປີແລ້ວເຂົາມາ. ໄດ້ຍິນວ່າໄປໄທຕັ້ງແຕ່ ພ.ສ. 2533 ພຸ້ນບໍ່? ພຸ້ນແຫຼະ. ບໍ່ມາເລີຍ? ເຈົ້າຢາກເຫັນລາວຢູ່ບໍ່? ຢາກເຫັນຫັ້ນແຫຼະ. ອີ່ຫຼີຕິ? ໄປນັ່ງຕຽງ. ພໍ່ຈັກປີເກາະ? 50 ເກີດປີວອກ. ເກີດ ຍອມເລີຍ. 66 ກໍເກີດ 66. ເຈົ້າເກີດປີລີງເນາະ. ອ້າວ 66 ແມ່ເຮົາ 68 ກໍຕ້ອງປະມານ 50 58 59. ເຈົ້າດີໃຈບໍ່ ເຈົ້າຊິໄດ້ເຫັນນ້ອງເຈົ້າ? ດີໃຈຢູ່ບໍ່? ເອົາ ກໍຊິດີແຕ່ວ່າກັນເຫັນ ກໍຊິດີແຕ່ວ່າ. ແປັບໜຶ່ງລູກ ແປັບໜຶ່ງ. ເຂົ້າ ລູກຫຼານຫິວເຂົ້າ. ແປັບໜຶ່ງ ແປັບໜຶ່ງ. ໂທກັນ. ມັນຍັງຕົ້ມຢູ່ ຍັງຕົ້ມຢູ່ ຍັງຕົ້ມ. ໄປແລ້ວບໍ່ມາຈັກເທື່ອເລີຍ ແຕ່ໄປນະ. ມື້ນັ້ນຖາມໄທລຸງບຸນ ເຂົາກໍຄິດວ່າບໍ່ຍັງເລີຍ. ເຂົາວ່າ ໃຜກໍວ່າບໍ່ຄິດວ່າລາວຊິຍັງຫັ້ນນະ. ຄົງໄດ້ແຕ່ເຫິງແຫຼະ. ບໍ່ຕິດຕໍ່ກັນເລີຍເນາະ. ແປັບໜຶ່ງ ແປັບໜຶ່ງ. ຢ່າບອກເດີວ່າໂທບໍ່ຕິດນີ້ ໂທຕິດແລ້ວ ມີ ໜ້າຄືກັນຢູ່ເດ້ເນາະ. ລາວຍັງບໍ່ຮັບ ເຮັດຫຍັງຢູ່ເນາະ? ອ້າວ ຄືບໍ່ຮັບ ບໍ່ຮັບ. ຮັລໂຫຼ. ຄັບ. ດີໃຈບໍ່ ຊິໄດ້ເຈີພີ່ຊາຍແລ້ວ? ລາວຢູ່ຢູ່ບໍ່? ຢູ່. ບໍ່? ແມ່ນ. ດີໃຈຢູ່ບໍ່? ດີໃຈຢູ່. ພ້ອມຫຼືຍັງ? ພ້ອມແລ້ວ. ແມ່ນບໍ່ນ້ອງເຈົ້າ? ແມ່ນບໍ່? ສະບາຍດີ. ສະຫວັດດີອ້າຍ. ເປັນຈັ່ງໃດດຽວນີ້? ສະບາຍດີ ສະບາຍດີ. ນີ້ເມຍ ນີ້ເມຍນີ້. ບໍ່ເຫັນຈັກເທື່ອຕັ້ງແຕ່ນີ້ ຕັ້ງແຕ່ເຮັດນາຕາສວຍແຕ່ກີ້ພຸ້ນ. ເອົາລົງແນວນີ້ ຊິບໍ່ເຫັນໜ້າເຈົ້າຂອງ. ບໍ່ໄດ້ມາຈັກເທື່ອບໍ່? ເຖົ້າແຮງເນາະ. ເອົ້າ ວ້າຍ ເຖົ້າແຮງແລ້ວບໍ່? ເປັນຈັ່ງໃດອ້າຍ ພຸ້ນສະບາຍດີຢູ່ບໍ່? ສະບາຍດີແລ້ວ ເອົາເມຍນີ້ຄືກັນແລ້ວນີ້ກໍດີ. ເມຍຄົນເກົ່ານັ້ນບໍ່? ບໍ່ແລ້ວ ຄົນນັ້ນປະແລ້ວ. ບໍ່? ຕັ້ງຂຶ້ນນັ້ນ. ໄປຢູ່ບ້ານໃດ? ນີ້ແຫຼະ ນີ້ໄດ້ເຮືອນເພິ່ນແລ້ວນີ້ ຢູ່ນຳເມຍແລ້ວດຽວນີ້. ບໍ່? ນີ້ກໍຢູ່ນຳເມຍຄືກັນແຫຼະນີ້ ຢູ່ບ້ານຄືກັນແຫຼະນີ້. ແນ່ ມາຫຼິ້ນນຳກັນດີກວ່າເວີຍ. ໄດ້ຈັກຄົນລູກ? ເປັນຈັ່ງໃດລະພໍ່? ຮະ? ພໍ່ເພິ່ນເສຍຫຼືບໍ່? ພໍ່ ເສຍແລ້ວເດ້ ເສຍແລ້ວໃດ໋. ແຕ່ເຮົາ ບໍ່ ແຕ່ເຮົາລົງຊົນບູລີພຸ້ນ ເຮົາໄປງານຊົນບູລີເດ້ ຢູ່ເຂົາສາມມຸກຢູ່ອັນນັ້ນ ເຮົາໄປໄທແລ້ວກໍພໍ່ເສຍ. ໄປ ກຳລັງນີ້ ອ້າຍດີເປັນຈັ່ງໃດ ອ້າຍດີ? ດີບໍ່? ດີ ມັນກໍເຖົ້າ ມັນກໍເຖົ້າຢູ່ແລ້ວ ມັນກໍໄດ້ ກໍເຖົ້າຢູ່ ຢູ່ບ້ານເກົ່າມັນຄືເກົ່ານັ້ນບໍ່? ຢູ່ປາກຊ່ອງພຸ້ນແຫຼະ. ແມ່ນບໍ່? ແລ້ວບັກພັນນີ້? ບັກພັນກໍຢູ່ໃນຫັ້ນແຫຼະ ມັນກໍນີ້ ມັນບໍ່ນຳໃຜດອກບັກນັ້ນ. ຢູ່ໃສລະ? ຢູ່ນຳເມຍມັນແຫຼະ. ບໍ່? ພໍ່ເຖົ້າ. ເຫຼືອຍັງເບິດທຸກຄົນຢູ່ບໍ່ນ້ອງ? ຍັງແລ້ວ ໃຜກໍຍັງ ບັກດອງບໍ່ເຫັນມັນຈັກເທື່ອ ບັກດອງ. ແນ່ ອ້າວ ເສຍຄືກັນຕິ? ບໍ່ແລ້ວ ມັນໄປເອົາເມຍຢູ່ເຊບັ້ງນວນ ເຮົາບໍ່ໄດ້ເຫັນໄດ໋ ບໍ່ໄດ້ໄປເທື່ອ. ບອກລາວແດ່ ບອກລາວຜ່ານອັນນີ້ເລີຍ. ຢູ່ໃສຕິດຕໍ່ມາຫາອ້າຍແດ່ວ່າຊີ້. ຢູ່ໃສຕິດຕໍ່ມາຫາແດ່ເດີ ໂທມາຫາອ້າຍແດ່ເດີ. ເອົາແລ້ວ ເບີໂທນີ້ມີຢູ່ບໍ່? ບໍ່ທັນໄດ້ໂທລະສັບສ່ຳໃດ. ນີ້ກໍເພິ່ນ ນີ້ກໍເພິ່ນໄດ໋ນີ້. ເພິ່ນອອກຄລິບ ເພິ່ນອອກອັນນັ້ນໃສ່ແລ້ວ ເພິ່ນເວົ້າ ຈັ່ງໃຫ້ເວົ້າອັນນັ້ນນຳໂຕຫັ້ນແຫຼ້ວ. ຂອງ ຂອງສາວທິບແມ່ນບໍ່ນີ້? ແມ່ນ. ໂທລະສັບສາວທິບແມ່ນບໍ່? ແມ່ນ. ແມ່ນ ແຕ່ຂອງລຸງບໍ່ມີ ເຮັດຈັ່ງໃດຊິຕິດຕໍ່ກັນໄດ້? ຂອງລຸງບໍ່ມີ ຂອງເຈົ້າບໍ່ມີ ເຮັດຈັ່ງໃດຂ້ອຍຊິຕິດຕໍ່ເຈົ້າໄດ້? ຂອງເຈົ້າກໍມີບໍ່? ຂອງເຮົາມີເຟສເຮົາຫັ້ນ. ອໍ ມີເຟສລາວຢູ່. ອັນແຕ່ວ່າເຮົາຍັງໄປ ມັນມີເຟສນີ້ ເຟສ ເຟສຜົມນີ້ແຫຼະ ຄົນຜົມນັ້ນແຫຼະ. ມັນໄປຕັ້ງແຕ່ເຫິງແລ້ວເດ້. ອໍ ຕັ້ງແຕ່ຕະກີ້ໄປຫາເຮັດນານຳຄົນ ແລ້ວຂຽນໃສ່ຂ້າງອັນ ຖຽງມ້ຽນອັນນີ້ ໄປຢູ່ ໂອ້ຍ ອ້າຍເອີຍ ໄດ້ເນາະ ນ້ອງກໍເອົາຊີວິດລອດ ກໍກວ່າຊິມາໄດ້ເມຍກໍອີກຫຼາຍປີຈັ່ງໄດ້ເມຍນີ້. ໄດ້ຍິນບ່າວລຸຍເວົ້າວ່າ ຢູ່ຄົນກຸທີວ່າ ອັນເຫັນແຕ່ໂຕ ເຫັນຢູ່ວ່າ ບໍ່ໄດ້ເມືອບ້ານຈັກເທື່ອວ່າ. ບ່າວລຸຍລາວຍັງຢູ່ບໍ່? ຕາຍແລ້ວລາວກໍດີ. ຍັງຢູ່ບໍ່? ຕາຍແລ້ວ ຕາຍແລ້ວ ຕາຍແລ້ວ. ຄິ້ວໃຫຍ່ຄືກັນເນາະ. ເຮັດຈັ່ງໃດ? ຄ້າຍໆກັນເນາະ ນີ້ ຄ້າຍໆກັນ. ໜ້າຕານະ ໜ້າຕາລຸງກັບເພິ່ນ ມັນບໍ່ມີໂອກາດຊິໄດ້ອັນນັ້ນເລີຍ ຜົມກໍບໍ່ໄດ້ຕິດຕໍ່ຜູ້ໃດແລ້ວ ບໍ່ມີເນາະ. ດີແຕ່ວ່າພໍ້ຂອງເພິ່ນນີ້ ເຟສຂອງເພິ່ນກໍເລີຍສະໝັກເປັນເພື່ອນກັບເພິ່ນນີ້ນະ ໂທໃຫ້ເພິ່ນຕາມຫາໃຫ້ ໃຫ້ເພິ່ນຕາມຫາໃຫ້ຈົດ. ເພິ່ນມາຢູ່ບ້ານດຽວກັນກັບບ້ານໜູເດ້ນີ້ ຕອນນີ້. ບໍ່? ແມ່ນ. ໂອ້ ຢູ່ໃນນີ້ນະ ບ້ານນັ້ນຊົນບູລີພຸ້ນບໍ່? ຊົນບູລີແລ້ວ ກັບບ້ານແໜແລ້ວນີ້. ອໍ ເທິງຂຶ້ນມານະ ບ້ານເທິງ ບ້ານຂະຫຍາຍໃໝ່. ບ່ອນເຂົາບັກ ອໍ ບ່ອນເຂົາບັກລັດຢູ່ກໍພຸ້ນແຫຼະ ລຸ່ມລົງໄປພຸ້ນແຫຼະ. ບ່ອນເຮົາບໍ່ເຮືອນ ລາວກໍປະຢູ່ຫັ້ນແຫຼະ ເຮືອນກໍດີ. ຍັງບໍ່ທັນໄດ້ມ້າງໄດ້ມີເຮືອນກໍດີ ເຮັດສ່ຳລົກໄກ່ນີ້ ພໍໄດ້ຢູ່ ເມຍໜີປະແລ້ວກໍມາເອົາເມຍຢູ່ນີ້. ເດ້ ມາໃຫ້ລາວເບິ່ງແດ່ເມຍ. ມາແດ່ແມ່ ມາໃຫ້ອັນອາວເບິ່ງອັນພີ່ນາງຫາ ຊິມາໄດ້ຈັກໜ່ອຍ ໝົດເວລາເພິ່ນໄດ໋ນີ້. ເດ້ ມານັ່ງນຳກັນດິ. ເຈົ້າຍັງມາພີ້ ເຈົ້າຍັງ. ລະອາຍອີຫຍັງ ເບິ່ງອາວຈົນ ນັ່ງນີ້ກໍໄດ້ ເອົ້າ. ນີ້ເດ້ນີ້. ສະບາຍດີ ສະບາຍດີ. ສະຫວັດດີຈ້າ. ສະຫວັດດີ ສະຫວັດດີ. ຄົນໄທ ໄປໄທຕັ້ງແຕ່ ມາຢູ່ໄທດົນເປັນໄທແລ້ວ. ເວົ້າໄທມີແຕ່ຜົມລະ ໄທນີ້ນະ. ເວົ້າເປັນໄທເລີຍ. ຈັງຫວັດອີຫຍັງຢູ່ນະ? ຢູ່ບຸລີລັມຄັບ. ໂອ້ ໃກ້ໆນີ້ ບຸລີລັມ ບ້ານເມຍບັກຄຳນ້ອຍນີ້. ໃກ້ໆຢູ່. ບຸລີລັມ ລະຫານຊາຍ. ບັກຄຳນ້ອຍກັບເມຍບຸລີລັມ ມັນກໍປະ ເຂດແຖວນາງລອງນີ້ລະ. ໂອ້ ໃກ້ໆເນາະ. ບໍ່ມີໂທລະສັບ ບໍ່ໄດ້ມີເນາະ. ຂ້ອຍຍັງບໍ່ໄດ້ຖືຕັ້ງແຕ່ທຸກເທື່ອ. ຄືບໍ່ຊື້ໃໝ່? ຄືບໍ່ຊື້ເອົາແລ້ວໃຫ້? ຊື້ມາໃຫ້ແດ່ເດີ ຊື້ມາໃຫ້ແດ່ ຝາກມາແດ່. ຝາກມາແດ່. ຝາກກັບໃຜລະ? ເອົ້າ ກໍຝາກມາໃນເພິ່ນນີ້ແລ້ວນີ້ ເພິ່ນກໍມາສົ່ງໃຫ້ແລ້ວເງິນ ຝາກເງິນແຫຼະ ເປືອແດ່ແຫຼະ. ແມ່ນບໍ່? ໂອ້ຍ ອ້າຍຢູ່ນີ້ກໍຄືກັນນັ້ນລະ ຫາເຊົ້າກິນຄ່ຳຄືກັນ. ຫາເຊົ້າກິນຄ່ຳຄືກັນນະ. ບໍ່ໄດ້ຫາຕອນເຊົ້າກິນຕອນເຊົ້າເດ້ເນາະ. ຫາຕອນເຊົ້າກິນຕອນແລງ. ເຫັນແລ້ວບໍ່ພີ່ນາງນີ້? ພີ່ນາງໃໝ່ແລ້ວນີ້ ພີ່ນາງໃໝ່. ແມ່ນບໍ່? ບໍ່ແມ່ນ ວ່າຢູ່ຄົນຢູ່ດົງບູນ. ໃສ? ຈັກປີແຫຼະ ອັນນີ້ ເອົາກັນ. ໂອ້ຍ ເຮົາກໍເອົາຫວ່າງສົງການນີ້ ສົງການນີ້ ເມຍປະກໍ 2 ປີ 3 ປີແລ້ວ ເຂົາຍັງເອົາ ຕະກີ້ເຂົາຊິວ່າຊິລົງຢູ່ນຳບັກດີຢູ່ປາກຊ່ອງ ພຸ້ນ ຢູ່ນຳອ້າຍຢູ່ປາກຊ່ອງພຸ້ນ ແຕ່ຄືໃຜກໍຄອບຄົວໃຜຄອບຄົວມັນ ແລ້ວກໍເລີຍເອົາເມຍຊະ ກໍຊະນີ້ແຫຼະ ບໍ່ເຫັນກັນບໍ່ໄດ້ກັນຊ້ຳ. ແຕ່ເມຍໄປໃໝ່ໆພຸ້ນ ຄົນເມຍບໍ່ເຄີຍປະຈັກເທື່ອເນາະ. ຂ້ອຍບໍ່ເຄີຍປະເມຍຈັກເທື່ອ ໄຫ້ເລາະລອງຢູ່ແຖວນີ້ແຫຼະ ໄຫ້ເລາະໄຫ້ລອງ. ແມ່ເຖົ້າເຮັດ ແມ່ເຖົ້າກໍເລີຍຕົ້ນ ກໍເລີຍເອົາໄວ້ຊະຕິ. ບໍ່ແລ້ວ ລາວທ່ຽວມານີ້ ເຂົາມາເຮັດກັນພ້າວເດ້. ໂອ້ ມາເຮັດໄມ້ພອຍໃຫ້ນາງ. ໂອ້ ເຮັດໄມ້ພອຍ ໄມ້ພອຍກັນອັນນັ້ນເດ້ ໄມ້ພອຍກັນພ້າວ ກັນພ້າວ. ບໍ່ໄດ້ໄປຢູ່ພຸ້ນ ຢູ່ໃກ້ນ້ອງ ນ້ອງທິບພຸ້ນຕິຊັ້ນ. ແມ່ນ. ດີແລ້ວ ມັນສະດວກເດ້ຊັ້ນ. ບ້ານດຽວກັນ. ສົ່ງຫຍັງກໍສົ່ງມາໃຫ້ເພິ່ນນີ້ລະ ເພິ່ນໃຫ້ນະ. ດີເນາະ ຫາຄິດຮອດເນາະ. ເບີຂອງນ້ອງທິບໂທມາ ໂທໄລ ໃຫ້ຢູ່ໃນເຮືອນຄົວ ທາງນີ້ໄດ້ໂທຫານ້ອງທິບກັນ. ໂດຍ ໄດ້ຄຸຍກັນ ຈັ່ງໃດຢູ່ໄກກັນ ໄດ້ຄຸຍກັນ. ທາງນີ້ແຕ່ໂດຍກັບເຈົ້າ ທາງນັ້ນກໍຜົມໄປ ຜົມເລີຍ ມີແຕ່ໜູ ແລ້ວກໍພຸ້ນ ແລ້ວຕົກໄປທາງນັ້ນແຫຼະ. ຕັ້ງແຕ່ເທົ່າໃດປີ. ບຸລີລັມກໍຢູ່ໃກ້ໆນີ້ ບຸລີລັມ ບ້ານບັກຄຳນ້ອຍ ເມຍເດ້. ພາກອີສານນີ້ ເຂົາອີອຶ່ງຫັ້ນເດ້ ອີອຶ່ງ ອີສານໃຕ້. ອັນນີ້ບຸລີລັມ ອີສານໃຕ້ເດ້ ມັນຈະ ຢູ່ອີສານໃຕ້ ຢູ່ອີສານໃຕ້. ແລ້ວລູກຈັກຄົນກໍໄດ້ ເຈົ້າກໍຖາມເລີຍນີ້ ຖາມແລ້ວແມ່ ໄດ້ລູກຈັກຄົນລະເວີຍ ຫວັນ ໄດ້ລູກຈັກຄົນແລ້ວ? ວ່າເມຍເຮັດ ເມຍເຮັດໝັນແໝ. ຢ່າວ່າໄດ້ແຕ່ລູກເມຍຜູ້ຊາຍບໍ່ໄດ້ລູກ ຈົນວ່າ ວ່າຊັ້ນນັ້ນບໍ່? ບໍ່ ລູກເຂົານັ້ນໄດ້ສີ່ຄົນ. ລູກເມຍນັ້ນນະ. ດີແລ້ວເວີຍ ເຂົາໃຫຍ່ເບິດແລ້ວ ບໍ່ໄດ້ຢູ່ນຳດອກ. ເຂົາບໍ່ໄດ້ຢູ່ນຳ ເຂົາມີຄອບຄົວເບິດແລ້ວລະ. ໝົດແລ້ວ ຢູ່ແຕ່ສອງ ຢູ່ສອງເຖົ້າ ຢູ່ບ້ານນີ້ແຫຼະ ສອງເຖົ້າ ຂະໝໍ້ຂະໝໍ້ຢູ່ນີ້. ຢູ່ຊິດສຸເລກ່ອນໄດ໋ເຮີ້ຍ ຢູ່ເພັດສຸເລກ່ອນເດີ. ຈັກໜ້ອຍເພາະວ່າບ້ານກູຢູ່ພຸ້ນ ວ່າໄປຫອບມາພີ້ແລ້ວໄດ໋. ຢ່າໄປເວົ້າແນວນັ້ນ. ບໍ່ດອກ ບໍ່ເປັນຫຍັງດອກ ເພິ່ນຮັກກັນດີຢູ່ດອກ. ບໍ່ໄດ້ຢາກມາບ້ານບໍ່? ນັ້ນເດ. ໂອ້ຍ ໄປກໍຈັກຈັ່ງໃດແຫຼະນ້ອງເອີຍ. ບໍ່ມີບ້ານຢູ່ ມີບ້ານຢູ່ໃຄແດ່. ມາຢາມເດ້ ມາຢາມ ມາຢາມແລ້ວ ເພິ່ນຢາກເບິ່ງ. ຫຍັງດອກ ໂທຫາກັນກໍໄດ້ດອກ. ບໍ່ແລ້ວ ຢາກເບິ່ງຕົວຈິງເພິ່ນກໍດີ. ອ້າຍອັນນັ້ນເດ້ ເພິ່ນກໍຊິມາຄືກັນເດືອນໜ້ານີ້ເດ້ ໄອ້ແດງນັ້ນ. ແດງບໍ່? ເອີຍ ບໍ່ແມ່ນ ແມ່ນບໍ່ແດງ ຊື່ຫຍັງ? ແດງ ບໍ່ ແດງນັ້ນແຫຼະ. ລາວຊິມາເດ້ເດືອນໜ້າ. ແດງ ນ້ອງເອີຍແຕນັ້ນນະ. ແມ່ນ. ເພິ່ນກໍຊິມາເຮັດບັດ ພໍ່ເພິ່ນໄດ້ແມ່ດອນບໍ່ແມ່ນບໍ່? ກໍເອົາຜູ້ນັ້ນແລ້ວ. ແລ້ວເພິ່ນມີລູກນຳກັນຢູ່ບໍ່? ໄດ້ບັກກຶກກັນເດ້. ແມ່ນເດ້. ແມ່ນບໍ່? ອັນຫັ້ນເນາະ. ບັກກຶກກັນເດ້. ບັກກຶກແມ່ນບໍ່? ອໍ ຄັບ ຄັບ. ເພິ່ນບໍ່ໄດ້ເຫັນເນາະ. ເຫັນໃນຄລິບກໍມີ. ບໍ່ ຕອນເພິ່ນໄປບໍ່ເຫັນເດ້. ມາດົນເລີຍເດ້. 30 ກວ່າປີ 30 ກວ່າປີນີ້ຍັງຕິດຕໍ່ອ້າຍໄດ້. ຢູ່ດີມີແຮງນຳເດີ. ບໍ່ຢາກມາຢາມແດ່ຕິ ມາເບິ່ງໜ້າຕິ ບາງເທື່ອບໍ່ໄດ້ເຫັນກັນອີກ. ມາເດ້ ມາຫຼິ້ນນຳແດ່ນີ້ເດ້ ເຮືອນກໍເດ້ ເຮືອນເມຍກໍໄດ້ ເຮັດໃຫ້ເພິ່ນເບິ່ງແດ່ ເຮັດໃຫ້ນ້ອງເບິ່ງ. ຄືກັນນັ້ນແຫຼະ ໄດ້ເບິ່ງບ້ານ. ໂອ້ ນີ້ນັ່ງຢູ່ກະທ່ອມໜ້າບ້ານ. ອັນນີ້ນັ່ງຢູ່ກະທ່ອມ ກະທ່ອມໃບຫຍ້າ. ນັ່ງຢູ່ຕູບໜ້າບ້ານນະ. ອັນຢູ່ນີ້ເອີ້ນກະທ່ອມເດ້ລຸງ. ບໍ່ແມ່ນກະທ່ອມເດ້ ເອີ້ນກະທ່ອມ ກະທ່ອມ ຖຽງນາ ກະທ່ອມທຳໃຈເນາະ. ກະທ່ອມທຳໃຈກັບເມຍຮ້າຍແລ້ວ ໄປນັ່ງຢູ່ກະທ່ອມ ມັນຊິໜີປະເມຍບໍ່ໄດ້ເດີ. ກະທ່ອມທຳໃຈ. ເຈົ້າກໍ ໂອ້ຍ ດີໃຈແລ້ວລະ ທີ່ຕິດຕໍ່ອ້າຍໄດ້. ທີລະຫຍັງລະມາຝາກເພິ່ນ ຜູ້ເພິ່ນໃຫ້ໄດ້ນີ້. ອໍ ບໍ່ເປັນຫຍັງ. ຍັງວ່າຕິ ຝາກຈັ່ງໃດລະບາດນີ້? ຫ້ວຍ ກໍມີແນວມາໝັ້ນມາຫຍັງແດ່ແລ້ວ ເວົ້າຈັກເລັກຈັກໜ້ອຍ ມັນຈະງ່າຍ. ດຽວຊິຄຸຍກັບເພິ່ນດອກ. ຄຸຍກັບເພິ່ນ ກັນຊິໃຫ້ນັ້ນໃຫ້ນີ້ກໍໃຫ້ເພິ່ນ. ໃຫ້ຄ່ານ້ຳມູກນ້ຳມັນເພິ່ນນິດໆໜ້ອຍໆ. ຫ້ວຍ ທຳມະດາແລ້ວ ເອີຍ ນ້ອງທາງບ້ານກໍຫຼາຍສົມຄວນຢູ່. ບໍ່ໄດ້ແວ່ບັກພັນຈັກເທື່ອເຮົານະ. ມັນກໍພໍແຮງແລ້ວ ມັນກໍໄດ້. ຄັບ ບໍ່ໄດ້ມີເບີຕິດຕໍ່ກັນເນາະ. ລູກນີ້ຈັກຄົນລະລູກອະ? ຮະ? ລູກເຮົານີ້? ເພິ່ນໄດ້ຈັກຄົນ? ໂອ້ຍ ລູກຫ້າຫົກຄົນພຸ້ນໃດ໋ເຮົາ. ໄປໄທເບິດບໍ່? ຫຼືວ່າເມຍໝົດລະ? ບັກຄຳນ້ອຍກໍຢູ່ໄທ ອີເປງກໍຢູ່ໄທ. ບັກຕຶງເລງກໍເອົາເມຍນອນຄູ່ໜຶ່ງກໍຢູ່ໄທພຸ້ນ ເຂົາໄປໄທເບິດ. ບັກກີກໍຕາຍເດ້ ບັກກີລູກເຮົາ ບັກຕຸກົກກໍເດ້. ບໍ່ມີແນວຊິຂ້ານຳແລ້ວ ຕາຍຈົນທຸກເນາະ ຊ່ວງນັ້ນ ງົວໝໍກໍບໍ່ມີ ຂ້າໝູຂ້າມັດໄປຊັ້ນແຫຼະ. ມັນ ເຂົາພາກັນໜີຜີເອົາຈາກ ເຂົາວ່າ. ສະແດງວ່າລູກບໍ່ໄດ້ຢູ່ນຳແມ່ນບໍ່ນີ້? ບໍ່ໄດ້ຢູ່ນຳແຫຼະ ລູກເປັນຄອບຄົວເບິດແລ້ວ. ບັກຂີ້ນັ້ນກໍຕາຍ ບັກຂີ້ນັ້ນ. ບັກລົງໄປເມືອງໄທນຳເຮົາຫວ່າງຫັ້ນນີ້ ຢູ່ແຖວຊົນບູລີ ແຖວອັນນີ້. ເຈົ້າມາຢູ່ເມືອງຊົນວ່າຕິ? ຊົນບູລີ ຊົນບູລີ ໜອງໄຊຫັ້ນເດ້ ຊົນບູລີ ແຖວລະຍອງ ແຖວຊົນບູລີ ແຖວນັ້ນນີ້. ແຖວອ່າວອຸດົມຢູ່ບໍ່? ແຖວອ່າງສິລາ ແຖວນີ້. ອໍ ແຖວບາງແສນ ແຖວນີ້ນະ ໄປເບິດແລ້ວແຖວນັ້ນ ແຖວແຫຼມສະບັງສະບິງ ເຮົາກໍໄປຄືກັນ. ໄປຊ່ວງນັ້ນບໍ່ຈັກວ່າໄປ ໄປ ໄປແລ້ວບໍ່ເຫັນກັນຕິ ມັນບໍ່ຮູ້ຈັກກັນເນາະ. ກໍບໍ່ບັງເອີນເນາະ ຍ່າງໄປແລ້ວພໍ້ກັນຫັ້ນນະ. ບໍ່ເຫັນດອກ ເຫັນກໍບໍ່ຈື່ດອກ. ບໍ່ຈື່ໄດ໋ ຈຳໜຶ່ງໄດ໋ ເນາະ. ເອີ ແມ່ນ ເອີ້ນວ່າໄປແລ້ວໄປພໍ້ກັນເທື່ອຫັ້ນນະ ເວົ້າໄປວ່າ ອ້າວ ເອື້ອຍນ້ອງກັນຫັ້ນນະ ຢູ່ໃນໜັງຫັ້ນນະ. ເອີ ເນາະ ກໍຊິມີ ຈື່ຢູ່ດອກ. ອ້າວ ມັນພັດບໍ່ພໍວ່າເຫັນຂະໜາດນັ້ນ ຖ່າຍ ກາຍກັນຊື່ໆນີ້. ຖ່າຍຮູບໂລດນັ້ນແດ່ ຖ່າຍຮູບມາໃຫ້ແດ່ເດີ ຈະມ້ຽນຮູບຫັ້ນ ໃຊ່. ບັດແລ້ວກໍແປງໂທລະສັບໄດ້ ແລ້ວກໍຈັ່ງອັນນັ້ນ. ເອີ ໄປ ຖ່າຍຕິດເລີຍ ມັນໂທມາ ມັນເຂົ້າໂລດ. ເຮົາກໍຍັງເອົາໄປ ຫຼາຍປີແຫຼະ ບໍ່ແມ່ນ 10 ກວ່າປີ 20 ກວ່າປີແລ້ວບໍ່ ບໍ່ໄດ້ພໍ້. ຕົວເອງເອົາເມຍກໍ 20 ປີແຫຼະ ແຕ່ມັນໜີນີ້ກໍເທົ່າໃດແຫຼະ? ຜົມໜີຈາກປາກຊ່ອງ ປາກຊ່ອງນັ້ນ ພ.ສ. 33. ຮະ? ພ.ສ. 33 2533. ເອີ 13 ນະ ຕອນນີ້ມັນ 2569. 37 ປີ. ປູນ 30 ປີ ບໍ່ໄດ້ເຫັນໜ້າກັນ. ຍັງລໍ ສ່ຳອີ່ພໍ່ ສ່ຳອີ່ພໍ່ນັ້ນລະໜີໄປເປັນອັນນັ້ນ ກໍຍັງລາວບໍ່ໄດ້ເມືອຮອດບ້ານ ບໍ່ຈັກທາງເຮືອນເມືອເຮືອນ ໂຕກໍຊິນຳ. ເພິ່ນຄືກັນ. ຮະ? ມັນຊິສຸດແລ້ວກັບຂ້ອຍແລ້ວ ເບິ່ງແລ້ວ. ເອີ ມີແຕ່ຮູບແລ້ວໃນເຮືອນຫັ້ນ ຮູບອີ່ພໍ່ກໍໄດ້ ເຮົາໄປປະ ນຳເຮົາເມືອ ເຮົາກໍໄປຂາບເພິ່ນ ມາຂາບເພິ່ນຢູ່ໃນເຮືອນ ແລ້ວກໍມາ ໃນເຮືອນເຮົາແຫຼະ ບ່ອນເຮົາຢູ່ຜູ້ດຽວ. ດຽວນີ້ມາຢູ່ນຳເມຍແລ້ວ ດຽວນີ້. ໄດ້ເຫັນກັນຈັ່ງຊີ້ກໍດີໃຈແລ້ວ. ອັນນັ້ນ ຫຼາຍປີ. ລູກສາວກໍຊິໄປເມືອງໄທ ຫາກລູກເມຍນີ້ກໍຫາກກໍມາ ບໍ່ໄດ້ພໍ 2 ເດືອນ 3 ເດືອນຊ້ຳ. ຈູງກັນໄປແລ້ວພຸ້ນ. ເຂົາຊິເຮັດງານຢູ່ບໍ່? ຈັກໄປເຮັດງານ ຈະເປັນຫຍັງລະ ເມືອຫາລູກຫາຜົວເຂົາເຈົ້າລະ. ອ້າວ ຜົວລາວຢູ່ໄທບໍ່? ໂອ້ ຜົວໂດນຂູ່ນີ້. ໄທຄືກັນເນາະ. ແຕ່ວ່າໄປເຮັດງານຢູ່ພຸ້ນ. ຜົວຄົນລາວນີ້ແຫຼະ. ເຮົາກໍມາແຕ່ນານີ້ກໍໄດ້ ຂີ່ຈອດລົດແລ້ວເພິ່ນວ່າ ເຈົ້າຈະເຫັນກັບນ້ອງເຈົ້າຈະບອກວ່າຊັ້ນ ໂຕລົດຫົວພຸ້ນຫົວພີ້ ແລ້ວຄົນປວດທ້ອງແດ່ກັບນີ້ ເຈັບທ້ອງ ກິນບັກຂໍຊິເບິດຖົງໜຶ່ງມາເນາະ. ມັນວ່າໃຫ້ມານັ່ງຈຶ່ງຊິເວົ້າວ່າຊັ້ນ. ຢູ່ບຸລີລັມນີ້ຢູ່ແຖວໃດ ເພື່ອມື້ໜ້າໄດ້ໄປຢາມ? ເພິ່ນໄປເບິດໄດ໋ນີ້. ໂອ້ ລະຫານຊາຍ. ຢູ່ໃສເກາະ? ເອີ ລະຫານ ລະຫານຊາຍ. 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 ໂອ້ ເປັນອຳເພີ ອຳເພີລະຫານຊາຍເວີຍ. ອຳເພີລະຫານຊາຍເນາະ. ອໍ ມາຫຼິ້ນນຳແດ່ ມາຫຼິ້ນນຳມັນເພິ່ນແດ່ເດີ. ມັນອົດຊົນຊາດບໍ່ ແລ້ວອົດຊົນຊາດເປັນໄທແລ້ວບໍ່? ມັນໄປຍາກມາຍາກແລ້ວອ້າຍ. ກໍຖືວ່າຄົນໄທຕິ ກໍຄົນລາວນີ້ແຫຼະວ່າຊັ້ນ. ເຂົາເບິ່ງກໍຊິຮູ້ຢູ່ດອກ. ບໍ່ເດ້ ກໍບໍ່ຄືເດ້ ລາວໄທກໍໜ້າຄືກັນ. ຄົນອີສານນະເບິ່ງບໍ່ອອກ. ອີສານ ກໍໄປຢາມລາວ. ເອີ ອ້າຍກໍ ແຕ່ວ່າຊິບ່ອນໄປ. ເອົາ ອ້າຍກໍເຄີຍໄປໄທເດ້ເນາະ. ໄປຢູ່ດອກ ໄປກໍບໍ່ໄດ້ໄປຜູ້ດຽວ. ລາວມາ ເຂົາຕ້ອງທຳພາສປອດ. ແຖວປາກຊ່ອງນີ້ເດ້ ປາກຊ່ອງໂຄລາດ ໂຄລາດ. ຄັນຢາກເຈີກັນກໍໄປເຈີກັນຢູ່ມຸກດາຫານເດ້ ລາວກໍເຮັດບັດຂາວຂ້າມໄປ. ໄປບໍ່ໄດ້ໄປ ເຫິງ ເຮົາໄປ 7 ໄປ 9 ເດືອນນີ້ ຕີແຕ່ກັນກັບເຂົາຫຼາຍ. ອ້າວ ນັກເລງຕົວຊັ້ນນີ້ ນັກເລງຕົວ ຕີກັບຄົນໄທສອງຄົນ. ໂອ້ ນັກເລງເກົ່າອັນນີ້ ແລ່ນໄປພຸ້ນ ຫາຊອຍ 7 ຊອຍ 8 ພຸ້ນ. ອັນນີ້ຂຽນວ່າແນວນີ້ຫະ ເນື້ອອີຫຍັງຫະ ເມຍເຜີແລ້ວເຈີກັນ. ມື້ນີ້ແຫຼະຄືອີ່ພໍ່ເລີຍ ຮູ້ອີ່ພໍ່ຢູ່ຫັ້ນ ແບບດຽວກັນລະໂຕ. ເພິ່ນໄປນີ້ແມ່ເສຍແລ້ວບໍ່ ຫຼືວ່າຍັງ? ໃສ? ແມ່ຍັງບໍ່ ຕອນເພິ່ນໄປໄທ? ແມ່ແຮ່ງຕາຍກ່ອນແລ້ວ ຕາຍຕັ້ງແຕ່ ອາຍຸ 9 ຂວບ. ຢູ່ນຳຄົນ ຢູ່ແຕ່ຂ້ອຍນີ້ ນ້ອງຂ້ອຍນີ້ ຫົກຄົນພຸ້ນ ຢູ່. ອັນຢູ່ໃສແດ່ນະພີ່ນ້ອງ? ຢູ່ປາກຊ່ອງນີ້ກໍສອງ ຢູ່ເທວນວນກໍຜູ້ໜຶ່ງ. ຫາກບໍ່ໄດ້ຕິດຕໍ່ກັນ. ບໍ່ໄດ້ຕິດຕໍ່ກັນຈັກເທື່ອ. ເຈັບເປັນອັນອື່ນກໍບໍ່ໄດ້ ບໍ່ຮູ້ເລີຍແມ່ນບໍ່? ບໍ່ແລ້ວ ມີແຕ່ຕາຍແລ້ວກໍແລ້ວ. ບໍ່ຄິດຮອດກັນບໍ່? ກໍຄິດຮອດນັ້ນແຫຼະ ໝູ່ບໍ່ມາເນາະ. ຄືບໍ່ໄປຫາເຂົາຊະ? ເອົາ ຈະເອົາຫຍັງໄປ ເງິນກໍບໍ່ມີ ມັນກໍຄືກັນແຫຼະ ມັນກໍ ມັນກໍ ຄັນວ່າມີເຟສກັນກໍຍັງວ່າຍາມນັ້ນໂທຫາກັນໄດ້ເນາະ. ອາດຈະບອກເລີຍນີ້ ຂ້ອຍເຊື່ອວ່າພີ່ນ້ອງເຈົ້ານະຕ້ອງເຫັນນີ້ນະເນາະ. ຈະບອກເຂົາເລີຍ ເຂົ້າມາເບິ່ງຄລິບນີ້ນະ. ໃສກໍເຊນວນກັບໄອ້ປາກຊ່ອງ. ຄືຫຍັງນ້ອງເຈົ້ານະ ປະກາດຜ່ານນີ້ໂລດ ເຂົາກໍເຫັນ ແລ້ວເຂົາກໍເບິ່ງຄືກັນ. ຊື່ດອງ. ດອງຢູ່ເຊນວນບໍ່? ເຊບັງນວນ. ບັກນັ້ນກໍຫົວງອກຄືກັນແຫຼະ ບັກນັ້ນກໍໄດ້ ເຖິງຈຸກຄືນົກກະແທດນີ້ ບັກດອງກໍໄດ້. ຊື່ຈິງມັນກໍຊື່ບັກໄພວັນ. ປັນຍານີ້ກໍບໍ່ເຫັນແລ້ວນີ້ເນາະ ເພິ່ນມອດໄວ້ນີ້ກໍແລ້ວແລ້ວນີ້ເນາະ. ກໍເພິ່ນບໍ່ເຫັນ ເພິ່ນບໍ່ແລ້ວ ຈັ່ງຊິໄດ້ເພິ່ນມາໃຫ້ບອກ ບໍ່ເວົ້າພຸ້ນແຫຼະ. ໃຫ້ລູກເພິ່ນແປງໂທລະສັບແລ້ວກ່ອນ ແລະຊິໃຫ້ເຂົາແອັດໄປ. ໂທລະສັບລູກເພິ່ນນະຍັງເຂົ້າຮ້ານ ຍັງບໍ່ທັນໄດ້ອອກມາ. ຊື້ອັນໂທລະສັບໜ່ວຍນ້ອຍໄວ້ເດ້ ໂຕນ້ອຍໆເນາະ 3 ແສນນະ. ພໍໄດ້ໂທ ມີເບີໂທກໍຍັງວ່າເຂົາໂທມາໄດ້. ແມ່ນ. ໄປລຸງ ດຽວໃຫ້ນ້ອງໂທຫາ. ໃຫ້ນ້ອງໂທຫາ. ໂທຫາແດ່ແຫຼະເຮີ້ຍ. ເວລາເຈົ້າຢາກໂທຫາລາວ ເຈົ້າກໍໄປຫາເຮົາກໍໄດ້. ເຈົ້າມີວຽກນະ. ໂທໄປເລື້ອຍ. ບໍ່ຢາກໄດ້ຫຍັງນຳດອກ ຢາກໄດ້ແຕ່ໂທລະສັບຫັ້ນແຫຼະ ຄັນວ່າໄດ້ກໍພໍເງິນໄດ້. ເຮືອນແຖວບ້ານນີ້ບໍ່ມີບໍ່ ໃກ້ໆກັນ? ໃສ? ນີ້ເຮືອນໃກ້ໆກັນນີ້ ບໍ່ລືມ. ໂອ້ຍ ຄົນລະເທິງ ເຂົາເຮັດນຳເຂົາເຈົ້າບໍ່ໄດ້ ເປັນຄວາມເຂົານະ. ໄອ້ໂອນເງິນໄປໃຫ້ໄດ້ຢູ່ບໍ່? ກໍໄດ້ ແຕ່ວ່າ ບໍ່ ໂອນເງິນໃຫ້ໄປຊື້ໂທລະສັບຢູ່ພຸ້ນ ກໍໄດ້ຫັ້ນແຫຼ້ວ. ຢູ່ກຸທີ່ນະບ່າວ ຈົນວ່າຄັນເຫັນບັກວັນນະຊິຂ້າງົວນຳຕົວໜຶ່ງ. ອ້າວ ນະບ່າວລູກໄປໃຕ້ ທວງລະແມ່ ເຫັນລະເດ. ຄັນເຫັນມັນນະຊິຂ້າງົວນຳຕົວໜຶ່ງ ລາວບໍ່ຕາຍກ່ອນຊະ. ຈຸດທູບບອກອັນນີ້ ແມ່ນລາວບໍ່ໄປຕາມຊັ້ນ. ຈັ່ງແຫຼະ ໃຜຊິຈັກ ວ່າເຫັນມັນນັ້ນຊິຂ້າງົວນຳ. ອ້າວ ບໍ່ ອັນຕະກີ້ຫັ້ນ ຕະກີ້ຫັ້ນຄືບໍ່ຕິດຕໍ່ມາບໍ່? ເຮົາ ເຮົາແຕ່ເຂົ້າໂຮງຮຽນນຳກັນ ຫ້ອງ ປ.2 ປ.3 ນີ້ມັນກໍເຂົ້າໂຮງຮຽນ ມັນກໍໄປເມືອງໄທ. ເຂົາກໍເຂົ້າຢູ່ດົງບູນນັ້ນແຫຼະ ເຂົ້າຢູ່ທະຫານແລ້ວ. ໂອ້ ໄປຢູ່ນຳຕາຊ່ວຍ ຕາຊ່ວຍບາດນີ້ນະ ໃຫ້ຕາຊ່ວຍແລ້ວໄປຂຽນແມ່ນໃນຂ້າງເຮືອນແລ້ວເນາະ ທີນີ້ ລາວນີ້ບໍ່? ຂຽນໃສ່ໃນຂ້າງເຮືອນຕາຊ່ວຍຫັ້ນ. ຕາຊ່ວຍໃຫ້ແມ່ນໃຜບາດນີ້ຫະ? ຊ່ວຍຄົນປາກຊ່ອງພຸ້ນ ລາວຄົນດົງບູນນີ້ແຫຼະ ໄປຢູ່ປາກຊ່ອງ ຕາຊ່ວຍ. ໄປເຮັດວຽກນຳເຂົາບໍ່ ຫຼືແນວໃດ? ໄປຢູ່ນຳເຂົາ ໄປຢູ່ຄືຂ້ອຍມາຫາຢູ່ນຳຄົນນີ້ແຫຼະ. ເຖິງເອື້ອຍນ້ອງຂ້ອຍຫ້າຫົກຄົນ ບໍ່ມີໃຜຢູ່ຕະກີ້ ພໍ່ແມ່ຕາຍ ໄປຫາຢູ່ນຳຄົນບ່ອນລະແຖວສອງຄອກສອງຄອນພຸ້ນກໍໄປ. ແນວນັ້ນ. ພັນກໍຢູ່ສອງຄອນ ແຕກກະຈາຍເລີຍເນາະ ບໍ່ມີຜູ້ ໂອ້ຍ ບໍ່ມີແມ່ ຄົນຫ້າຄົນຫົກຄົນ ມີແຕ່ຜູ້ຊາຍເບິດ. ອີ່ພໍ່ກໍ ຕະກີ້ພັດອີ່ພໍ່ລ້ຽງເນາະ ຜູ້ຊາຍລ້ຽງຜູ້ຊາຍເນາະ ມັນບໍ່ຄືແມ່ລ້ຽງ. ບັດນີ້ແມ່ເຖົ້າຕາຍແລ້ວ ບັດນີ້ບໍ່ມີຜູ້ຢູ່ບາດນີ້. ບັກດີ ບັກຊອງກໍແລ່ນໄປເອົາເມຍຢູ່ປາກຊ່ອງ ກໍມາຂໍຄວາຍນຳແມ່ເຖົ້າພີ້ແຫຼະ ຢູ່ບ້ານພີ້. ຈັ່ງໄປແຕ່ງເຂົາຈະໄດ້ 5,000 ບາດຕະກີ້ 5,000 ບາດ ລາວລະ 5,000 ບາດຕະກີ້ ໄປຂໍຄວາຍຕະກີ້. ມັນເອົາໝາກສຽດ ທີ່ສຽດອັນນັ້ນແຫຼະມາ ຢາມົວເມົາແລ້ວມາຂໍ ຂໍແລ້ວກໍ ຄັນບໍ່ເຫັນກູແລ້ວ ມຶງເອົານ້ອງໄປຢູ່ນຳແດ່ເດີ ເພິ່ນວ່າ ໃຫ້ຄືຂ້ອຍແລ້ວໄປຢູ່ນຳ. ໄປມັນກໍເອົາລູກເອົາເມຍ ປີມັນເອົາເມຍທຳອິດ ຂ້ອຍກໍໄປເຮັດນານຳມັນ ໄດ້ເຂົ້າສອງລົດກະກັດອັນນັ້ນ ເຮັດນານຳບັກດີ ເຂົາກໍເອົາເຂົ້າໃຫ້ ຂ້ອຍກໍບໍ່ເອົາ ຂ້ອຍຈະເອົານ້ອງໄປຢູ່ນຳ ເອົາໝໍພັນ ເຂົາ ບັກໄພວ່າ ບັກໄພຍັງນ້ອຍໆ ບັກໄພຫາຂໍເຂົ້າປັ້ນໃຫ້ກິນຕະກີ້. ມາເດີ ຊິຜູກແຂນໃຫ້ເດີ ນະບ່າວລຸຍ ລາວພັດຕາຍກ່ອນແຫຼະ ຊິໃຫ້ບອກຊຸມມັນນັ້ນແຫຼະມາ. ປະກາດນະແມ່ ຊຸມຍັງຫັ້ນນະ ບອກໃຫ້ເຂົາມາແຫຼະ. ຊຸມຂອງໝໍດີມື້ນັ້ນແຫຼະ. ຢູ່ໃສມາເດີ ຊິແຖວປາກຊອກ ປາກຊອກຫະ ປາກຊ່ອງກໍມາເບິດແລ້ວ ກໍມັນມາ ຕ້ອງສົ່ງຂ່າວແລ້ວ ມີທັງໃສ່ປາກຊ່ອງ ຮູ້ຈັກວ່າທາງນັ້ນໂທຫາໝູ່ນີ້ຕິດແລ້ວ ວ່າມັນຮູ້ຈັກ ມັນກໍມາຫາກັນແຫຼະ. ເອົາ ມີແຕ່ ອັນນັ້ນຈຶ່ງວ່າກັນອີກຊັ້ນນະ. ຈ້າ. ໂດຍ ດີໃຈແລ້ວເນາະ ຊິໄດ້ປິດແລ້ວເດ້ ບັດນີ້ຊິໄດ້ກັບ ຊິໄດ້ປັບແລ້ວ ເພິ່ນກໍຄ່ຳແລ້ວ. ໂອເຄ ໂອເຄ. ເອີ ໂດຍ. ມາ ມາ ມາຖ້າ ດຽວຊິຕິດຕໍ່ໄປເນາະ. ເອົາ ປິດກັນເດີ ບັດນີ້ເດີ ກັບກ່ອນ. ຈ້າ. ໂດຍ ດີໃຈນຳເດີ ບັດນີ້. ໂຊກດີ ໂຊກດີ. ໂດຍ. ຈ້າ ດີໃຈ. ສະບາຍດີ ສະບາຍດີ. ສະບາຍດີຈ້າ. ເຈົ້າກໍສະບາຍດີ ແມ່ເພິ່ນສະບາຍດີ. ເອີ ສະບາຍດີ ສະບາຍດີ. ຍົກມືແລ້ວແມ່ເພິ່ນ. ຈ້າ. ອ້າວ ສຳເລັດພາລະກິດເນາະ. ປ້າ ເຈົ້າດີໃຈບໍ່? ຈັກປີແລ້ວບໍ່ໄດ້ພໍ້ກັນພໍ້? ໂອ້ຍ ຈັກວ່າ 20 30 ແລ້ວບໍ່? ລາວໄປແຕ່ ພ.ສ. 2533. ດຽວນີ້ 69 37 ປີ. ຂ້ອຍຍັງບໍ່ຮອດ 37 ເລີຍ. ແຕ່ເຮົາທັນໄດ້ເກີດ. ຕັ້ງແຕ່ເຂົ້າປະຕິການບຸນຕະກີ້ພຸ້ນ. ເນາະ ຕັ້ງແຕ່ໄປບໍ່ມີເອກະສານເລີຍ ຕັ້ງແຕ່ໄປຊື່ໆ ໄປ ໄປຢູ່ຍັງຈື່ຊື່ພີ່ຊື່ນ້ອງ ບາງຄົນໄປບໍ່ຈື່ ຈື່ແຕ່ດຳນໍ ຈື່ກໍຈື່ບໍ່ໝົດ ບ້ານກໍບໍ່ຈື່. ມີເຂດນັ້ນເດ້ຫັ້ນ. ບໍ່ ອັນ ມັນບໍ່ໂທມາ ຍັງບໍ່ຈັກ. ໂອ້ ເພິ່ນຕິດຕໍ່ມາ ເພິ່ນເຫັນເຮົາໄປຖ່າຍຄລິບບ້ານໜອງບູນ ໄປຖ່າຍຄລິບ ອັນ ອ້າຍແດງຕິດຕໍ່ມາເດ້. ເອີໆ ອ້າຍແດງກໍເສຍເດ້ ອ້າຍແດງຕິດຕໍ່ມາຫາອ້າຍແຕ້ຫັ້ນ. ລາວເລີຍເຫັນຄລິບນັ້ນ ລາວກໍເລີຍຕິດຕໍ່ມາ. ທີ່ຈິງຍັງມີອີກຫຼາຍຄົນລາວຫັ້ນນະ ທີ່ວ່າໄປແລ້ວຫັ້ນນະ ບໍ່ໄດ້ກັບນີ້ນະ. ອ່ະ ດີໃຈກັບເພິ່ນພີ່ນ້ອງ ສຳເລັດພາລະກິດແລ້ວເນາະ. ມີແຕ່ວ່າຫາຊ່ອງທາງຕິດຕໍ່ ເຮັດຈັ່ງໃດມັນຊິບໍ່ໄດ້ຂາດການຕິດຕໍ່ຕໍ່ໄປ ເພາະວ່າຕິດຕໍ່ເທື່ອນີ້ແລ້ວກໍຂາດໃໝ່. ຂາດໄປເນາະ. ຢ້ານຂາດເລີຍຢູ່. ອາດຊິຕິດຕໍ່ຍາກໄດ້ ສົມມຸດວ່າຍ້າຍຖິ່ນຖານໄປໝ່ອງໃໝ່ເນາະ ຈັກຊິນຳກັນທາງໃດເດ້ບັດນີ້. ຂະໜາດອັນນີ້ກໍວ່າຊິໄປຕາມໜອງບູນ ໃຄແຕ່ວ່າສືບສາວລາວເລື່ອງວ່າມາຢູ່ພີ້ເນາະ. ຕ້ອງຂອບໃຈອັນແມ່ຄ້າເນາະ ຈັກແມ່ຫຍັງຊື່ເພິ່ນຫັ້ນນະ. ສຳລັບຄລິບນີ້ກໍຂໍຕົວໄປພຽງເທົ່ານີ້ ກະສຳລັບຄົນໃດຢາກຕິດຕໍ່ຫາຍາດ ຫຼືວ່າຄົນລາວແລ້ວໄປໄທຢາກຕິດຕໍ່ກັບມາຫາທາງບ້ານກໍດີຄືກັນເນາະ ສາມາດຕິດຕໍ່ມາໄດ້ເດີ ແຂວງທຸກບ່ອນກໍໄດ້ເນາະ ທີມງານຊິພະຍາຍາມຕິດຕາມຊ່ວຍ. ສຳລັບຜູ້ໃດທີ່ວ່າເຫັນຄລິບນີ້ດີ ມີປະໂຫຍດ ກໍຝາກໄລ ຝາກແຊຕໍ່ໄດ້ເດີພີ່ນ້ອງ. ເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.